ຄັບ ທັກທາຍສະບາຍດີເດີພີ່ນ້ອງ ເຂົ້າສູ່ຊ່ອງບ່າວນາພີ່ນ້ອງ. ມື້ນີ້ຊິມາເຮັດເຮືອນຊ່ອຍເຂົາພີ່ນ້ອງ ຢູ່ທາງບ້ານຈະກຳໃຫຍ່ມື້ນີ້. ມາຊ່ອຍຊ່າງ ມື້ນີ້ມາສອງຄົນກັບບ່າວຫວັງ. ເຮືອນຫຼັງນີ້ລະພີ່ນ້ອງ ຕັ້ງອັນໃບກົບແດ່ ຕັ້ງໃບກົບ. ນີ້ເພິ່ນກໍຈະກົບໄມ້ກົບຕອກຢູ່ພີ່ນ້ອງ ບ່ອນນີ້ ຊ່າງເພິ່ນກຳລັງມາ. ເຊົາເນາະ. ເພິ່ນລົງຄລິບເນາະ. ໂອ້ ຊ່າງນີ້ກໍເຈັບປວດແລ້ວນີ້ ເຈັບປວດແນວໃດອີກ ຈັກຊິແລ້ວຈັກບໍ່ ຖ່າຍບໍ່ຢຸດບໍ່ເຊົານີ້ ຕາຍແລ້ວນັ້ນນີ້ ຖ່າຍມີແຕ່ເລືອດອອກ ເລືອດອອກນີ້ ເຂົາຢ້ານມະເຮັງນະ ເຂົາຢ້ານ. ເຮັດແບບ ຈຸກບໍ່ງາມ ຂໍໂທດຂໍອະໄພແລ້ວ ໃນເຈັບປວດນີ້ ມັນບໍ່ມ່ວນຈິດໃຈ ເຈັບ. ກອບໃບກົບບໍ່? ແມ່ນ ໃບກົບ ປະກອບ ໃບກົບ ຊິກົບໃໝ່ໜຶ່ງພີ່ນ້ອງເອີຍ. ພວກລູກນ້ອງປະກອບບໍ່ເປັນ ໃສ່ແຕ່ນາຍຊ່າງ ເນາະ ໃສ່ແຕ່ຜູ້ດຽວນີ້ ບໍ່ຈັກກົບ ບໍ່ຈັກເມີນ ປະກອບ ບໍ່ຈັກເຮັດອີກ ມັນກໍບໍ່ໄຫວແລ້ວຄົນດຽວ. ຄັນວ່າຊິຕິເຂົາກໍບໍ່ເປັນນະ ເຂົາບໍ່ເປັນ ເຮັດແນວໃດ? ຕົວໃດເຂົາເຮັດເປັນເຂົາກໍເຮັດ ຕົວໃດບໍ່ເປັນກໍມີແຕ່ຊ່າງໝົດແລ້ວນີ້. ຕິດໃບກົບໃບເມີນກໍມີແຕ່ຂ້ອຍໝົດຕິດ. ຊ່າງໄປຊ່າງມາກໍມັນຍັງ ອັນເພິ່ນຕິດເອງ ເພິ່ນຢ້ານຜິດພາດເອງ ຈັກໜ້ອຍແຂ້ວມັນຊິຫັກຊິແຕກຫັ້ນ. ແມ່ນແຫຼະ. ໂອ້ຍ ມາເລີ່ມງານຕອນທ່ຽງພີ່ນ້ອງເອີຍ ພັກທ່ຽງປະມານ 12 ໂມງ ນີ້ກະ 1 ໂມງປາຍແລ້ວ ກຳລັງຕິດຂາວເຮັດມຸກນ້ອຍນີ້ແລ້ວ ຍັງອີກມຸກໜາພຸ້ນ. ຍັງມຸກນ້ອຍມຸກນີ້ອີກພີ່ນ້ອງເອີຍ ຍັງພັງມີ. ຊ່າງເພິ່ນຍັງເລົ່າເລື່ອງຢູ່ພຸ້ນ. ລົງໄດ້ບັດນີ້ ລົງໄປເຮັດເບື້ອງນັ້ນອີກແລ້ວລູກ ອັນນີ້ເຄື່ອງຂອງເອົາລົງ ແລ້ວ ແລ້ວທາງນີ້ ອັນນີ້ລົງ. ສ້າງໃຊ້ຂາດນີ້ນາ ຊ່ວຍເຫຼືອແດ່. ຂ້ອຍວ່າສະພານບຸນນີ້ເຮັດໃຫ້ ເສຍເລີຍ.